ສະບາຍດີ. You say ສະບາຍດີ now. ສະບາຍດີ. No. ອໍ ສະບາຍດີ. ສະບາຍດີ. ຂ້ອຍຄົນຈີນ. ຂ້ອຍຄົນຈີນ. 我中国人. ສະບາຍດີ. ສະບາຍດີ. ຂ້ອຍ In Chinese. No, in Lao. ນີເຫົາ. ສະບາຍດີ. ອໍ ສະບາຍດີ. ຂ້ອຍ ຂ້ອຍ ຄົນຈີນ. ຄົນຈີນ. ຂໍ ຢາກຂໍ ເຊີນ ເຊີນ ພີ່ນ້ອງ ພີ່ນ້ອງ ຄົນລາວ ຄົນລາວ ມາທ່ຽວຊົມ ມາທ່ຽວຊົມ ສວນດອກໄມ້ ສວນດອກໄມ້ ທີ່ມີ What mean? ທີ່ມີ is have beautiful ທີ່ມີ ທີ່ມີ ຄວາມສວຍສົດ ຄວາມສວຍສົດ ງົດງາມຫຼາຍ ງົດງາມຫຼາຍ ງົດງາມ ງົດງາມ ຫຼາຍ ຫຼາຍ. ຂໍຂອບໃຈ ຂໍຂອບໃຈ. ມາເດີ ມາເດີ. What mean? It's okay, okay. It's good word. You can tell me. Introduce, it's introduce the, invite the people to visit here. Yeah. Lao people, Lao want to visit China. Okay. ສະບາຍດີທຸກຄົນເນາະ, ມື້ນີ້ເຮົາກໍມາຢູ່ສວນດອກໄມ້ເນາະ ຢູ່ທີ່ຢູນນານ ເມືອງ ແຂວງສິບສອງພັນນາເນາະ ພີ່ນ້ອງເນາະ. ເຮົາເບິ່ງສວນດອກໄມ້ກັນເລີຍວ່າຊິມີຄວາມສວຍສົດສ່ຳໃດເນາະ. ສຳລັບຄົນທີ່ບໍ່ທັນໄດ້ມາເນາະ ຫຼືວ່າມີແຜນທີ່ວ່າຢາກມາທ່ຽວຈີນ ກໍມາຊົມມາເບິ່ງໄດ້ເດີ. ກໍຄືສວນດອກໄມ້ພຶກສາຊາດເນາະ, ສວນພຶກສາຊາດນານາຊາດຂອງຈີນເນາະ, ສວນພຶກສາຊາດແຫ່ງຊາດຂອງຈີນນີ້ ມັນຈະມີດອກໄມ້ສາຍພັນ ມີຕົ້ນໄມ້ຫຼາຍນານາຊະນິດພີ່ນ້ອງ, ຈະມີຫຼາຍໝື່ນຫຼາຍຊະນິດພີ່ນ້ອງ. ຈະເປັນດອກໄມ້ນານາຊາດ ຫຼືວ່າຕົ້ນໄມ້ນານາຊາດ ແລະ ລວມທັງຕົ້ນໄມ້ຂອງປະເທດລາວເຮົາ. ເພາະສະນັ້ນ ຖ້າຫາກວ່າທ່ານໃດມີເງື່ອນໄຂເນາະ, ໃນກໍລະນີມີເງື່ອນໄຂຢາກມາເບິ່ງມາຊົມ ອັນນີ້ເນາະ, ອັນນີ້ເຮົາຈະຖ່າຍເປັນວິດີໂອໃຫ້ເບິ່ງເດີ, ມາເບິ່ງມາຊົມໄດ້. ເພາະວ່າມັນງາມອີ່ຫຼີພີ່ນ້ອງ, ເຮົາມາເບິ່ງມີຫຼາຍສີສັນ ງາມຫຼາຍພີ່ນ້ອງ. ຄືວ່າມັນເປັນແປກຫູແປກຕາໃໝ່ ທີ່ພີ່ນ້ອງຈະມີຄວາມຊົມຊອບແນວໃດ ແຕກຕ່າງກັນແນວໃດເນາະ. ຄືວ່າງາມຫຼາຍພີ່ນ້ອງ. ມາຄັ້ງແລກກໍ excited ແລ້ວພີ່ນ້ອງ, ມີຄວາມປະທັບໃຈຫຼາຍ ວ່າການບໍລິການ ການນຳທ່ຽວຂອງເພິ່ນເນາະ ຂອງຊາວຈີນເຮົານີ້ ກໍມີຄວາມ friendly ເນາະພີ່ນ້ອງ, ເປັນກັນເອງ. ມາໄດ້ເດີພີ່ນ້ອງເດີເນາະ, ມາເບິ່ງທີມງານນຳທ່ຽວເດີພີ່ນ້ອງເດີ, ເປັນທີມງານ organize ນີ້ມີການອະທິບາຍເປັນທັງພາສາລາວເນາະ ແລ້ວກໍເປັນພາສາອັງກິດເນາະ. ສຳລັບຜູ້ໃດບໍ່ຮູ້ພາສາອັງກິດ ກໍເພິ່ນຈະອະທິບາຍເປັນພາສາລາວໃຫ້ເຮົາ. ອັນນີ້ເນາະ ສວນພຶກສາຊາດຂອງຈີນເດີພີ່ນ້ອງເດີ, ມີດອກໄມ້ນານາພັນພີ່ນ້ອງ, ທັງດອກໄມ້ ທັງປ່າໄມ້ ເຂົາເອີ້ນວ່າເຂດປ່າ ເຂົາເອີ້ນວ່າປ່າຝົນ ເຂດຫຍັງເກາະ ປ່າຝົນລະດູຮ້ອນນະພີ່ນ້ອງ, ປ່າຝົນເຂດຮ້ອນ. ຕົ້ນໄມ້ປ່າຝົນເຂດຮ້ອນພີ່ນ້ອງ, ກະຮ້ອນຢູ່ພີ່ນ້ອງ, ກະສ່ຳບ້ານເຮົາແຫຼະ ໄລ່ເບຍກັບບ້ານເຮົາ. ມາເບິ່ງເລີຍເດີ 360 ອົງສາພີ່ນ້ອງ, ດອກໄມ້ຕ່າງໆ ມີການຕົກແຕ່ງເນາະ, ຕົກແຕ່ງສວນ ໂດຍສະເພາະການຈັດລຽງພີ່ນ້ອງ. ນີ້ເຮົາມາເບິ່ງດອກໄມ້ບ່ອນສີເຫຼືອງໆ ພີ່ນ້ອງ, ຈະມີດອກໄມ້ສີເຫຼືອງ ສີບົວ ແລ້ວກະສີຂາວນຳເດີພີ່ນ້ອງ. ຖືວ່າມາຄັ້ງໃດກະປະທັບໃຈຄັ້ງນັ້ນພີ່ນ້ອງ, ປະທັບໃຈຫຼາຍ. ຮ້ອນແດດ ແຕ່ວ່າກໍບໍ່ແດດຫຼາຍພີ່ນ້ອງເນາະ. ນີ້ດອກໄມ້ສີເຫຼືອງ ພຸ້ນ ໄດ້ເດີ ມາໄດ້ພີ່ນ້ອງ ມາໄດ້, ງາມຫຼາຍພີ່ນ້ອງ. ຄັກໆໆ ມີໂອກາດ ມີເວລາເນາະ ມີເງື່ອນໄຂດີໆ ສາມາດມາໄດ້ພີ່ນ້ອງ. ດຽວເຮົາໄປເບິ່ງດອກໄມ້ສີຂາວກັນເລີຍ. ເຮົາໄປເບິ່ງດອກໄມ້ສີຂາວ ຊິມີຄວາມສວຍສົດງົດງາມສ່ຳໃດເນາະ, ຄວາມສວຍສົດງົດງາມສ່ຳໃດ ພີ່ນ້ອງກໍເບິ່ງເອງ. ໂອ້ ດອກສີແດງກໍມີເດ້ພີ່ນ້ອງ, ນອກຈາກສີຂາວ ສີບົວແລ້ວ ກໍຍັງມີດອກໄມ້ສີແດງພີ່ນ້ອງ. ສະຫຼັບສັບປ່ຽນປົນເປກັນໄປພີ່ນ້ອງ. ເອີ ວ່າເມື່ອຍບໍ່ ກະຖາມວ່າເມື່ອຍຢູ່ ແຕ່ວ່າມັນມ່ວນພີ່ນ້ອງເດ້. ເຮົາເຫັນຄວາມແຕກຕ່າງເນາະ ລະຫວ່າງບ້ານເຮົາ ແລະ ບ້ານເຂົາ ປະເທດເຮົາ ແລະ ປະເທດເຂົາເດ້ພີ່ນ້ອງ. ດອກໄມ້ງາມໆເດ້ພີ່ນ້ອງ. ໂອ້ ຄັກຫຼາຍພີ່ນ້ອງ ນີ້ ຄືວ່າຄັກແຮງ ຄັກແຮງ. ມື້ນີ້ຊິອັນນັ້ນເນາະ ມາຣີວິວດອກໄມ້ ຣີວິວສວນນີ້ແຫຼະພີ່ນ້ອງ. ຕົ້ນດອກກະດັນງາກໍມີເດ້ພີ່ນ້ອງ ຕົ້ນດອກກະດັນງາບ້ານເຮົາ ຢູ່ທາງໃຕ້ເຂົາເອີ້ນດອກກະດັນງາເນາະ. ນີ້ເດ້ພີ່ນ້ອງ ດອກກະດັນງາ ຫອມຄືກັນ ຄືກັນກັບຕົ້ນໄມ້ຢູ່ລາວເຮົາ ແບບດຽວກັນເນາະ. ຢູ່ດີມີແຮງເດີພີ່ນ້ອງເດີ ຊິປິດຄລິບກ່ອນພີ່ນ້ອງ. ເອົາ ສັບນີ້ ວິດີໂອນີ້ມີເທົ່ານີ້ເນາະ ພາຊົມສວນດອກໄມ້ຊື່ເດີພີ່ນ້ອງເອີຍ. ແລ້ວຕິດຕາມແດ່ເດີ ວິດີໂອອື່ນໆຈະອັນນ່າ ຄອຍໄລ່ລຽງຕາມກັນມາພີ່ນ້ອງ.